ເອົາໂຕນີ້ກໍໄດ້ລູກ. ອັນນີ້. ໂດຍ ອັນນີ້ກໍຄືເອົາ ເອົາເລີຍບໍ່? ອັນນີ້ກໍແມ່ນ. ໄປພຸ້ນລະ ຂອບໃຈ ໄປຂຶ້ນເທິງເຮືອນເຈົ້າພຸ້ນລະ. ດຽວເບິ່ງນຳກັນວ່າຊິມີຫຍັງແດ່ ເປັນແນວຢູ່ແນວກິນ ແນວບໍລິໂພກເນາະ. ເອົາໄປທິບ ເອົານັບເບິ່ງບາດນີ້ເປັນເທົ່າໃດເນາະ. ໃສຄືບໍ່ຍິນສຽງ? ເອົາ ພີ່ນ້ອງເນາະ ເປີດພາບເປີດກ້ອງມາ ມາຢູ່ທີ່ໜ້າບ້ານ ເຮືອນຊານຂອງທາງນ້ອງແມັກເນາະ ພີ່ນ້ອງເນາະ ທີ່ເຮົາໄດ້ຕິດຕາມນຳກັນສອງຄລິບເນາະ. ຄລິບແລກກະທາງອ້າຍໃຈດີຢູ່ສະໝຸດປາການໃຫ້ມາຖາມເນາະ ເລື່ອງລາວສຳລັບທາງການຮ່ຳການຮຽນເນາະ ແລ້ວກະຄລິບທີສອງກະບຸກໄປເບິ່ງສວນຜັກຂອງປູກຂອງຝັງຢູ່ນ້ຳເຊເນາະ ພີ່ນ້ອງເນາະ. ເອົາ ມາມື້ນີ້ກະສຳລັບທາງນ້ອງແມັກເນາະ ພີ່ນ້ອງເນາະ ກະມີຂ່າວດີສຳລັບທາງນ້ອງເພິ່ນເນາະ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງ ຍາມທ່ຽງເນາະ ຕອນນີ້ກະພັກກິນເຂົ້າກິນນ້ຳ ພັກທ່ຽງເຮັດວຽກເຮັດງານນັ້ນລະພີ່ນ້ອງເນາະ. ພໍດີວ່າທາງອ້າຍທີ່ເພິ່ນໃຫ້ທາງບໍ່ແຊງມາຖາມນີ້ແຫຼະພີ່ນ້ອງເນາະ ເລື່ອງລາວສຳລັບທາງນ້ອງແມັກ ການຮ່ຳການຮຽນ. ມາມື້ນີ້ທາງອ້າຍເພິ່ນກະມີນ້ຳຈິດນ້ຳໃຈເນາະ ພີ່ນ້ອງເນາະ ຝາກປັດໄຈເປັນເງິນເນາະ ແລ້ວໃຫ້ທາງບໍ່ແຊງນີ້ຊື້ຖົງຍັງຊີບເນາະ ແນວຢູ່ແນວກິນນີ້ແຫຼະພີ່ນ້ອງ ມາຝາກມາຕ້ອນທາງນ້ອງເພິ່ນເນາະ. ເອົາ ດຽວລຸ້ນຊົມນຳກັນເນາະພີ່ນ້ອງ ວ່າທາງນ້ອງເພິ່ນຊິໄດ້ເທົ່າໃດເນາະພີ່ນ້ອງເນາະ ຈາກທາງຜູ້ໃຫຍ່ໃຈບຸນ ຫຼືວ່າຂອງຂວັນປີໃໝ່ຄັ້ງແລກເນາະ ຈາກພີ່ໄພທິບຈາກສະໝຸດປາການເນາະພີ່ນ້ອງເນາະ. ດຽວມາຮູ້ຈັກກັນກັບທາງນ້ອງເພິ່ນອີກ. ອັນນີ້ກະທາງນ້ອງເພິ່ນ ບໍ່ແຊງຄິດວ່າຜູ້ໃດເນາະ ທີ່ຈັບກ້ອງໃຫ້ນະຕອນນີ້ແຫຼະພີ່ນ້ອງ ເປັນນ້ອງຂອງທາງນ້ອງແມັກ ເຄີຍໄປຂາຍຜັກຂາຍຫຍັງຢູ່ຕະຫຼາດຫຼົງຢູ່ພີ່ນ້ອງເນາະ. ເອົາ ດຽວມາຖາມເບິ່ງນຳກັນເນາະ. ໂອເຄ ເອົາ ດີໆ ສະບາຍດີລູກ. ສະບາຍດີ. ເຈົ້າເປັນນ້ອງຂອງນ້ອງແມັກບໍ່? ໂດຍ. ບໍ່ແຊງກໍວ່າເຫັນເຈົ້າໄປຂາຍຜັກຢູ່ສ່ວນຫຼາຍເນາະ. ອັນເຈົ້າໄປກັບໃຜກໍຕອນນັ້ນນະ? ກັບຍາຍ. ໄປກັບຍາຍເດ້ເນາະ. ໃສຍາຍຢູ່ໃສ? ໃສຍາຍ? ໃສ ອັນ ອໍ ໃສ່ແພຕະໂລເຄັນຫົວຫັ້ນບໍ່? ມື້ນີ້ບໍ່ໄດ້ໄປບໍ່ລູກ? ບໍ່ໄດ້ໄປ. ມື້ນີ້ບໍ່ໄດ້ໄປເນາະ. ໂອເຄ ໃສເອື້ອຍເຈົ້າຢູ່ໃສຊັ້ນ? ໄປຫົດຜັກ. ໄປຫົດຜັກຢູ່ເຊພຸ້ນບໍ່? ໂດຍ. ໂອ້ ເອົາ ພໍດີເລີຍຊະ ອັນນີ້ພີ່ນ້ອງເນາະ. ໄປ ພານ້າວາວໄປເບິ່ງແດ່ເນາະ. ໂດຍ. ພຸ້ນບໍ່? ໂດຍ. ໄປສະລູກໄປ ຢ້ານຈະແມ່ນໝ່ອງເກົ່າພຸ້ນແຫຼະເນາະ. ດຽວຈັ່ງມາເອົາເຄື່ອງຂອງພີ່ນ້ອງເນາະ ໄປເບິ່ງອີກກ່ອນຊະເນາະ ຄວາມຂະຫຍັນ. ມື້ນີ້ວັນເສົາແລ້ວມື້ນີ້ເນາະ. ໂດຍ. ວັນເສົາ ຢຸດຮຽນພີ່ນ້ອງເອີຍ. ໂອ້ ເດັກນ້ອຍຫຼາຍແທ້ນີ້ເນາະ ແຕກໂຄບອັນນີ້. ໂອ້ ແມ່ນຫຍັງອັນນີ້ລູກ? ເພິ່ນເຮັດຫຍັງອັນນີ້ນະ? ເພິ່ນຊິຕັກໄປຂາຍ. ແຄມບໍ່ນີ້ນະ? ແມ່ນ. ໂອ້ ຕາກເອົາໄປຂາຍໄດ້ນີ້ເນາະ. ແມ່ນຫຍັງບາດນີ້? ແກະເອົາບັງບໍ່? ໂອ້ ໄກເຕີບເດ້ນີ້ເນາະ ຜູ້ລົງ ບໍ່ໄດ້ໄກປານໃດ. ບໍ່ໄດ້ ບໍ່ຊຽງລືມຖາມເດ້ ເຈົ້າຊື່ຫຍັງກໍລູກ? ຊື່ນ້ອງໃໝ່. ນ້ອງໃໝ່ບໍ່? ເຈົ້າກໍເຂົ້າໂຮງຮຽນຢູ່ບໍ່? ເຂົ້າ. ປ.ເດີ? ປ.2. ປ.2. ແຕ່ລະຄົນເນາະ ເວົ້າເກັ່ງພີ່ນ້ອງ ເວົ້າຊັດເລີຍ. ເພິ່ນວ່າໄປຂາຍຜັກກັບຍາຍເນາະ. ແມ່ນ. ແນວຢູ່ນີ້ຍັງໄປຂາຍ. ມື້ນີ້ບໍ່ໄດ້ໄປຂາຍດອງ. ຫຶ? ມື້ນີ້ດອງກໍບໍ່ໄດ້ໄປຂາຍ ຫຼິ້ນດອງກ່ອນ. ມີງານດອງ. ດອງເຮືອນໃຜລູກ? ເຮືອນເຂົາຢູ່ພຸ້ນ ເຮືອນເຂົາ. ເປັນເຮືອນພີ່ນ້ອງບໍ່? ບໍ່ແມ່ນ. ເອົ້າ. ເຮືອນໝູ່. ເຮືອນລຸງ. ເຮືອນໝູ່ຊື່ໆ. ເຮືອນໝູ່. ກໍເລີຍບໍ່ໄດ້ໄປຂາຍຊ້ຳ. ເບິ່ງເນາະ ບັນຍາກາດ. ໂອ້ ສ່ວນຫຼາຍນີ້ເຂົາເຈົ້າມາຫົດຜັກນີ້ແຕ່ເຊົ້າໆບໍ່ລະ? ຮະ? ສ່ວນຫຼາຍນີ້ເຂົາເຈົ້າຫົດຜັກແຕ່ຕອນແລງໆບໍ່ ຫຼືວ່າຕອນເຊົ້າ? ຕອນແລງ ຕອນເຊົ້າກໍຫົດ ຕອນແລງກໍຫົດ. ຫົດນຳກັນເນາະ. ແມ່ນ. ໂອ້ ໃສ ເອົາ ກັບເຂົ້າມາມູດອີກເນາະ ຫ່າງກັນໄປມື້ສອງມື້. ໄປລູກ ເຂົ້າໄປໃນພຸ້ນລະ. ອັນນີ້ສວນຜັກລວມເດ້ນີ້ເນາະ. ແມ່ນ. ອັນນີ້ເຂົາເຈົ້າປູກຢາສູບນຳໄດ໋ພີ່ນ້ອງ ຢາທີ່ເປັນພັນ ອັນນີ້ນີ້. ຍາຍປູກຢາສູບນີ້. ໂອ້ ຍາຍ ຍາຍບໍ່? ເອົາເນາະ ຂະຫຍັນແຕ່ເຊົ້າເລີຍມື້ນີ້ ບໍ່ໄດ້ສະແຫງັດບໍ່? ບໍ່. ເອົາ ມາທັກທາຍສະບາຍດີທັງພີ່ນ້ອງກ່ອນເນາະ ທາງນ້ອງແມັກ. ມາພີ້ລູກ ມາພີ້ ມາພີ້ກໍໄດ້. ເອົາ ສະບາຍດີທັງພີ່ນ້ອງກ່ອນເນາະ. ສະບາຍດີ ສະບາຍດີ. ອັນນີ້ເອື້ອຍກັບນ້ອງ ອັນນີ້ເນາະ. ໂດຍ. ແລະນ້ອງເຈົ້າອີກຜູ້ໜຶ່ງກໍຜູ້ຊາຍບໍ່? ຜູ້ຍິງ. ເອົາ ຜູ້ຍິງຄືກັນອີກ. ຜູ້ຍິງອີກຜູ້ໜຶ່ງກໍໄປຂາຍຄືກັນບໍ່? ຫາຂາຍຜັກຂາຍຫຍັງຄືກັນບໍ່? ຄົນໃດເດ້ເນາະ ບໍ່ເຊີງຈະວ່າເຫັນຢູ່ບໍ່ຈັກ. ອັນນີ້ເຫັນໜ້າປັບເລີຍຮູ້ຈັກເລີຍ ເຫັນໄປຂາຍຢູ່ບ້ານດົງຕະຫຼອດອັນນີ້. ມັນຫຍັງ ສຽງໃຜ? ສຽງເຂົາຫົດຜັກ. ອ່ະ ເບິ່ງ ດຽວເອົາໄມ້ໜີບໃສ່ອັນນີ້ເຈົ້າກໍໄດ້. ຍັງຫຼາຍຢູ່ບໍ່? ຫົດໃກ້ຊິແລ້ວແລ້ວບໍ່? ຍັງຫຼາຍ. ມື້ນີ້ວັນເສົາມື້ນີ້ເນາະ ຢຸດບໍ່ມື້ນີ້ນະ? ໂດຍ. ບໍ່ໄດ້ໄປຫາສອນປູສອນປາບໍ່? ບໍ່ ມື້ນີ້ເຂົາມີງານ. ງານດອງ. ຕ້ອງຢູ່ເຮືອນ. ງານດອງອັນທາງນ້ອງໃໝ່ເວົ້າກິນນີ້ບໍ່? ໂດຍ. ແລ້ວມື້ນີ້ກໍໄດ້ໄປຊ່ອຍເຂົາເຈົ້າຫັ້ນເນາະ. ເປັນພີ່ນ້ອງກັນເນາະ. ໂອ້ ເປັນອັນລູກພໍ່ດຽວແມ່ດຽວກັນບໍ່? ແມ່ນ. ເວົ້າລາວໄດ້ຊັດເດີເຈົ້າກໍເນາະ ເກັ່ງແທ້ນີ້. ຈັກປີແລ້ວ? 10 ປີ. 10 ປີ. 10 ປີເນາະ ພໍໆສ່ຳກັນກັບນ້ອງເປວນະພີ່ນ້ອງ ລຸ້ນດຽວກັນ. ນັ້ນກໍ 9 ປີປາຍ. ເປັນຈັ່ງໃດ ພາກັນກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນ? ກິນຜັກ. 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 ແມ່ນ. ຜັກຫຍັງລູກ? ຜັກກາດ. ຜັກກາດ. ໂອ້ຍເນາະ ແນວບຳລຸງໄດ໋ນີ້ເນາະ. ເອົາຊະເນາະ ດຽວຫົດຜັກຫົດຫຍັງຈັກໜ້ອຍກ່ອນເນາະ ແລ້ວຈັ່ງຂຶ້ນໄປລົດບໍ່ຊຽງເນາະ. ດຽວບໍ່ຊຽງມີລາງວັນມາມອບໃຫ້ເດີ. ໂດຍ. ອ່ະ ໄປ ເຮົາເບິ່ງວຽກທາງນີ້ຈັກໜ້ອຍກ່ອນ. ອັນນີ້ກໍກິນໄດ້ບໍ່ອັນນີ້ນະ? ກິນໄດ້. ມັນຄືອີ່ຫຍັງອັນນີ້ນະ? ຈັກເຂົາເອີ້ນອີ່ຫຍັງ. ບໍ່ຮູ້ພາສາລາວ ພາສາຊຸມເຈົ້າເລີຍ. ເອົາ ເອີ້ນຫຍັງອັນນີ້ນະ? ສະກ້ຽວ. ສະກ້ຽວ. ສະກ້ຽວ ຢູ່ບ້ານນ້ຳບ່າວນີ້ບໍ່ຄ່ອຍມີເດ້ນີ້ ອັນນີ້ນີ້. ແຊນໃຈພາຢູ່ໃນນະຍຸ. ອັນນີ້ມີຈັກເຈົ້າບໍ່? ອັນນີ້ນະ ນ້ອງເບິດ ແມ່ນ ອັນ ຢ່ານວນອັນເຕົາ. ມີຈັກເຈົ້າເຮັດ? ມີຫຼາຍຄົນຢູ່ບໍ່? ເດີ. ອັນນີ້ຂອງຍາຍບໍ່? ພີ່ນ້ອງ. ໂອ້ ທາງພຸ້ນຂອງພີ່ນ້ອງ. ໂອ້ ມັນຊິເປັນຕາໃຫຍ່ບໍ່ ສະດີ ບໍ່ ນ້ອງໃໝ່? ຍັງພິກກະແຫ້ວແທ້ນີ້ເນາະ. ໂດຍ. ໂອ້ຍ ເບິ່ງແລ້ວຍັງບໍ່ວິດຮອດຂຸມເລີຍ. ເຈົ້າກໍມາຫົດຄືກັນບໍ່? ຫົດຊ່ອຍເອື້ອຍຄືກັນບໍ່? ໂອ້ ເກັ່ງແລ້ວ. ເອື້ອຍໜຶ້ງເຂົ້າແລ້ວເຈົ້າມາຫົດນ້ຳ ຫົດອັນນີ້. ໂອ້ ເກັ່ງແທ້ນີ້ເນາະ. ອັນພໍ່ກັບແມ່ຢູ່ເຮືອນຢູ່ບໍ່ຊະມື້ນີ້? ໄປໃສ? ພໍ່ເມົາແລ້ວ. ເມົາເຫຼົ້າ. ພໍ່ ອໍ ອິດສະມອເລ່ແລ້ວ. ແມ່ນ ນອກລະ ເຂົ້າລາວແລ້ວ. ງານດອງເດ້ເນາະ. ແມ່ໄປເຮືອນແມ່ເຖົ້າ. ຍັງບໍ່ມາຢູ່. ຍັງຫຼາຍ ຍັງຫຼາຍ. ເຮັດນີ້ໄດ້ຊິແລ້ວບາດນີ້ເນາະ. ນີ້ເດ້ຊະ ໂຕນີ້ເດ້ຊະ ຂອງທາງຂອງໃຜຊະໂຕນີ້ ຢູ່ເຈ ຂອງນ້ອງດາ. ຂອງຍາຍຂ້ອຍ. ໃຊ່ ມັນຄືໄຟໄໝ້ແທ້. ໄຟໄໝ້ເລີຍ. ມັນແຕກບໍ່? ນີ້ມັນແຕກ. ໂອ້ຍ ຕາມມາອຶກກະທຶກອັນນີ້ເນາະ. ເອົາ ໂອ້ ນ້ຳນີ້ໃສເດເນາະ ອັນນີ້ເນາະ. ດຽວນີ້ເຫັນຮອດຂີ້ດິນເລີຍ. ໄດ້ບໍ່ທາງເຈົ້ານະ ກະຖາງແຕກນະ? ເຮັດໃສ? ໂອ້ ຜົງຈາກໆເນາະ ເຫ່ຍເບິດແຫຼະ. ບໍ່ມີເງິນຊື້. ໂອ້ຍ ໄປໃສເງິນນະ? ເງິນໄປໃສ? ເງິນໄປໃສ ຄືວ່າບໍ່ມີເງິນຊື້? ບໍ່ ເງິນບໍ່ມີ. ໂອ້ຍ ນີ້ຂໍນຳເອື້ອຍເຈົ້ານີ້ ຂໍເງິນນຳເອື້ອຍນີ້ ຂໍນຳເອື້ອຍແມັກນີ້. ຊ່ອຍກັນພີ່ນ້ອງ ຄົນລະມຸມຄົນລະທາງ. ເອົ້າ ລຸ່ມກໍເຫ່ຍເບິດແຫຼະ ນ້ຳກະ. ມັນອັນເທົ່າໃດອັນນີ້ ອັນຊື້ອັນນີ້ນະ? ບໍ່ຮູ້. ຮະ? ບໍ່ຮູ້. ຮອດບໍ່ ອັນ 50 60 ພັນ 80 ພັນ. ປາດໂທ້ ແພງເຕີບເດ້ຊະອັນນີ້ເນາະ. ໂຕນ້ອຍ 50 70 60. ອັນນ້ອຍນີ້ 50 60 70. ອັນນີ້ໃຫຍ່ສຸດບໍ່ນີ້ນະ? ໃຫຍ່ສຸດ. ເອົາຊະເນາະ ດຽວພາກັນຫົດໂຕນີ້ ແລ້ວກໍແມ່ນ ພໍລະ ເມືອເຮືອນກ່ອນກໍໄດ້ເນາະ. ໂດຍ. ເອົາມາພີ້ກ່ອນກໍໄດ້ເຈົ້າ ເອົາວາງກ່ອນກໍໄດ້ ອັນນີ້ມັນແຕກແລ້ວເນາະ. ໄປ ຍ່າງໄປນຳເອື້ອຍເຈົ້າພຸ້ນແຫຼະ. ຫຼົບໄປຫຼົບມາຢູ່ນີ້ແຫຼະພີ່ນ້ອງ. ອັນໂຊນທາງພຸ້ນແລ້ວຊະ ອັນເຂົາເຈົ້າເຮັດຫຍັງຊະຕອນນັ້ນນະ? ຜັກກາດບໍ່? ແມ່ນ. ສວນພີ່ນ້ອງ. ສວນຜັກກາດຂອງເຈົ້າຢູ່ໂຊນອີກຝັ່ງໜຶ່ງ. ອັນໂຕນີ້ນະຂອງພີ່ນ້ອງເນາະ. ອັນນີ້ຂອງ ເກັ່ງເນາະ ບໍ່ເມື່ອຍບໍ່? ບໍ່ເມື່ອຍ ເຄີຍເຮັດ ເຄີຍເຮັດແຫຼະ. ໂອ້ ແລ້ວລະ ຮຽບຮ້ອຍແລ້ວເນາະ. ແມ່ນ. ໄປຊະ ເຮົາຍ່າງເມືອເຮືອນພຸ້ນແຫຼະໄປ ແລ້ວພໍແລ້ວຈັ່ງພາກັນມາຫົດໃໝ່ເດີ. ໂດຍ. ໂອ້ ມີຫຍັງ ຜັກກູດບໍ່ນີ້? ກູດ ເຂົາບໍ່ປູກ ມັນເປັນເອງ. ບໍ່ ຍັງຜັກກູດຍາມນີ້ບໍ່ຄ່ອຍມີແລ້ວເນາະ. ໄປ ມາປິດປະຕູໄວ້. ມື້ອື່ນເຮົາມີວຽກໝົດມື້ ມື້ອື່ນ. ມື້ອື່ນບໍ່? ວຽກຫຍັງນະ? ຊອຍເຂົາຫັ້ນແຫຼະ. ອັນທີ່ວ່າງານດອງນີ້ບໍ່? ໂອ້ ວ່າຊອຍຈັບຊອຍຫວາຍເນາະ. ເອົາ ງານດອງໃຜນີ້ນະ? ງານດອງສາວແກ່. ເປັນຄົນຮູ້ຈັກກັນນີ້ບໍ່? ບ້ານດຽວກັນ. ເປັນຄົນບ້ານດຽວກັນ. ເອົາ ໂອ້ ນີ້ກຸນແຈມັດ ກຸນແຈລັອກບໍ່ນີ້? ໂອ້ ເກັ່ງເນາະເຈົ້ານີ້ເນາະ. ເອົາ ເຮັດ ໂອ້ ເອົາ ໄປບາດນີ້ ບໍ່ຍ່າງເມືອເດີ ໃຜສະເຮັດຫຍັງນະ? ອາບນ້ຳ ອາບນ້ຳ. ໃຜຢູ່ນ້ຳໃສຢູ່ເນາະ ອາບນ້ຳກະ ອາບຢູ່ໃນຂອນໄມ້ນີ້ເລີຍ. ປຶບ ໂອ້ ມັນເຈີນມາເບິດແຫຼະແຖວນີ້ກະ. ເອ້ ມັກສະດີລາວນີ້ເນາະ ພໍຕັດໄດ້ເດ້ນີ້. ໂອ້ ແດດແລ້ວບາດນີ້. ອັນນີ້ຫຍັງເກາະ ບ້ານ ບ້ານພະລອງ ບ້ານພະລອງ ພະລອງນອກເນາະ ພະລອງນອກ ພະລອງໃນ ພະລອງໃນອີກ ຢູ່ໃນພຸ້ນເນາະ. ເອົາ ໂອ້ຍ ຮ້ອນໆ ຮ້ອນ. ໂອ້ ເນາະ ເຮັດຫຍັງເອື້ອຍນະ? ແກະໜໍ່ໄມ້ບໍ່? ເອົາ ຊ່ວງນີ້ກໍຫາແຄມເດີມາຂາຍ. ແມ່ຂ້ອຍກໍໄປຫາແຄມຢູ່. ໄປບໍ່ແມ່ເຈົ້າກະ? ໂອ້ ຢູ່ນີ້ບໍ່ມີແຄມ. ເອົາ ມາພີ້ກ່ອນນ້ອງແມັກ ຢູ່ນີ້ກ່ອນລະ. ເອົາ ໂອເຄ ດຽວໆ ຢ່າເພິ່ງ ມາພີ້ກ່ອນ ມາຢືນນີ້ກ່ອນ ດຽວເອົາເຄື່ອງຂຶ້ນໄປເລີຍ ເອົາຂຶ້ນເທິງເຮືອນພຸ້ນແຫຼະເດີ. ໂດຍ. ມາເບິ່ງເດີ ຈັກຊິແມ່ນຫຍັງແລ້ວພີ່ນ້ອງ ດຽວເບິ່ງນຳກັນ. ເອົາ ມີຢູ່ຖົງໜຶ່ງ ໃຜຊິເອົາໂຕນີ້ ແລ້ວກະນ້ອງແມັກເອົາໂຕນີ້ກໍໄດ້ລູກ ໂຕນີ້. ໂດຍ ອັນນີ້ຄືເອົາ ເອົາເລີຍບໍ່? ອັນນີ້ກໍແມ່ນ ໄປພຸ້ນແຫຼະ ຂອບໃຈ ໄປຂຶ້ນເທິງເຮືອນເຈົ້າພຸ້ນແຫຼະ ດຽວເບິ່ງນຳກັນວ່າຊິມີຫຍັງແດ່. ພີ່ນ້ອງ ຮຶບ ນັ່ງນີ້ກໍໄດ້ຊະ ມານັ່ງນີ້ກໍໄດ້. ເອີຍ ເອົາ ຂໍໂທດເດີ ເດີ. ເອົາ ດຽວນັ່ງນີ້ກ່ອນກໍໄດ້. ເອົາ ມາຕໍ່ກັນເນາະ ກີ້ນີ້ເຂົາເຈົ້າເປີດເພງກໍໄດ້ໃຫ້ປິດກ່ອນແປັບໜຶ່ງ. ໂອ້ຍ ເອົາ ບັດນີ້ຈັກຊິແມ່ນມີຫຍັງແຫຼະຢູ່ໃນຖົງ ລອງແກະມາເບິ່ງຢູ່ຫະ. ເອົາ ລອງມາແກະແລ້ວກໍລຽງໆເບິ່ງ. ອັນນີ້ແມ່ນຫຍັງ? ແມ່ນບໍ່ ໄຂ່ໄກ່? ມັນມີຟອງ ຈະວ່າຟອງເປົ່າຊື່ບໍ່ຈັກ. ໂອ້ ແມ່ນອີ່ຫຼີອັນນີ້ເນາະ. ເອົາແກະ ເອົາມາລຽງໆໄວ້ແລ້ວລະ ເບິ່ງນຳກັນວ່າມີຫຍັງແດ່. ເອົາມາເບິດເລີຍກໍໄດ້. ໂອ້ ເອົາ ບໍ່ແກະອອກເລີຍລູກ ຫຍັບມາພີ້ກໍໄດ້ ເອົາຫຍັບມາພີ້. ເອົາ ໄດ້ແລ້ວ. ເອົາ ເປັນແນວຢູ່ແນວກິນ ແນວບໍລິໂພກເນາະ. ເອົາ ເບິດແລ້ວເນາະ. ມີຫຍັງແດ່? ເອົາ ມີປອງປາ ເກືອ ແລ້ວກະແປ້ງນົວ ແປ້ງນົວ ເອີ້ນຄືກັນເນາະ ຂະໜົມໄຂ່ ແມ່ນ. ເອົາ ຖືວ່າແນວຢູ່ແນວກິນເບິດເລີຍເນາະ. ນ້ຳມັນ ນ້ຳປາ ປາແດກເນາະ. ແມ່ນ. ເດີໆ ເອົາ ເອົາ ດຽວບໍ່ເຊີງຂໍນັ່ງນຳກ່ອນບາດນີ້ເນາະ. ເອົາ ອັນນີ້ໄຂ່ສອງແຕະພີ່ນ້ອງເນາະ ແລ້ວກະຖ້າມີໄຂ່ແລ້ວກໍຕ້ອງມີໂຕນີ້ທອດນຳເດ້ເນາະ. ແມ່ນ. ສ່ວນຫຼາຍກໍເຄີຍເຮັດແນວກິນຢູ່ບໍ່ເຈົ້າກະ? ເຄີຍ. ທອດເປັນຢູ່ບໍ່? ເປັນ. ເປັນຢູ່ເນາະ. ໂດຍ. ຈະວ່າສູ້ນ້ອງບໍ່ໄດ້ຊ້ຳ ບໍ່ຈັກບໍ່? ນ້ອງໃໝ່ເຄີຍເຮັດຢູ່ບໍ່ລູກ? ເຄີຍ. ໂອ້ ມີແຕ່ຄົນເກັ່ງໆເນາະ. ເອົາ ອັນນີ້ກໍຊື້ເບິດໄປເກືອບ 600,000 ພີ່ນ້ອງເອີຍເນາະ ສ່ຳນີ້ນ້ອຍໆນີ້ ເພາະວ່າມີແຕ່ແນວແພງໆ. ປາກະປ໋ອງນີ້ກໍເທົ່າໃດນີ້ ເທົ່າໃດລະ? 145,000. 145,000. ວ່າມີກະຈາຍ ມີປ້າຍຕິດນຳກັນເບິດນີ້ເລີຍນະພີ່ນ້ອງເນາະ. ອັນໂທລະສັບເດ ບໍ່ໄດ້ມີການຕິດຕໍ່ເນາະ? ບໍ່ມີ. ຝັນດີບໍ່ເມື່ອຄືນນີ້? ຝັນດີ. ຮະ? ຝັນດີຢູ່ບໍ່? ໂດຍ. ເອົາ ຝັນດີ ກໍຕື່ນມາກໍໄດ້ຮັບໂຊກເລີຍບາດນີ້ເນາະ. ເອົາ ໂອເຄຊະພີ່ນ້ອງ ເອົາຕົວນີ້ເຄື່ອງຂອງເນາະ ແນວຢູ່ແນວກິນ. ບັດນີ້ກໍເອົາລາງວັນເດ້ບາດນີ້ ລາງວັນປີໃໝ່ນີ້ເດ້ ບາດນີ້ຄັ້ງແລກໃນຊີວິດຊ້ຳບໍ່ຈັກນີ້ເນາະ. ໝູນຫາເອື້ອຍເຈົ້ານຳແດ່ເດີລູກເດີ ເຫັນເດີ. ເອົາ ດຽວເຈົ້ານົບມືເອົາ ແລ້ວກໍນັບເບິ່ງເດີວ່າມັນມີເທົ່າໃດຢູ່ໃນນີ້ເດີ. ໂດຍ. ອ່ະ ນົບເອົາລະ ນົບມືເອົາ. ຂອບໃຈ. ໂອເຄ ເອົາ ນີ້ພີ່ນ້ອງເອີຍ ຈາກທາງພໍ່ໄພທິບເນາະ ຫຼືວ່ານ້າໄພທິບ. ເອົາ ນັບເບິ່ງບາດນີ້ເປັນເທົ່າໃດເນາະ. ໃສຄືບໍ່ຍິນສຽງ? ນັບດ້ວຍສຽງເນາະ ນັບດ້ວຍອັນນີ້ ໂດຍ. ນັບດ້ວຍໃຈ. ໂອ້ ນັບດ້ວຍໃຈກໍໄດ້ເນາະ. ສີ່ ເອີຍ ສັດເນາະ ໂອ້ ເກັ່ງເລີຍນະ. 1,500,000. ເອົາ 1,500,000 ກີບເນາະ. ໂດຍ. ເທົ່າກັບລວບລວມເບິດນີ້ກໍປະມານ 2 ລ້ານເນາະ ປະມານ 3,000 ກວ່າບາດ 3,000 ໜ້ອຍໆແຫຼະພີ່ນ້ອງເນາະ. ເພາະວ່າທາງອ້າຍເພິ່ນ ໂດຍ ຝາກມານີ້ 3,333 ບາດ ແຕ່ວ່າເພິ່ນຫັກຄ່າເປີເຊັນອອກໄປເຫຼືອ 3,100 ເນາະ. ໂດຍ. ຫັກຄ່າເປີເຊັນອອກໄປ ແລ້ວກໍບໍ່ຊຽງຫັກຊື້ແນວຢູ່ແນວກິນຕາມທີ່ທາງອ້າຍເພິ່ນບອກມາ ແລ້ວກໍເງິນຈຳນວນທີ່ເຫຼືອກໍມອບໃຫ້ທາງນ້ອງແມັກ. ໄດ້ເງິນແລ້ວຊິໄປເຮັດຫຍັງບາດນີ້? ໂອ້ ຫຼາຍເດ້. ດຽວອ້າຍຖາມເອື້ອຍເຈົ້າກ່ອນ. ຊື້ເຂົ້າກິນ ຊື້ແນວກິນ. ເອົາງ່າຍໆຊະ ກະເປັນເຈົ້າ ຕອນນີ້ເຈົ້າຮຽນຢູ່ເນາະ? ໂດຍ. ເພາະວ່າທາງເຈົ້າຮຽນຢູ່ ທາງນ້າເພິ່ນວ່າຢາກສະໜັບສະໜູນໃນການຮ່ຳການຮຽນ. ກະເປັນປຶ້ມເປັນມິກເປັນສໍເປັນສະໝຸດຫຍັງ ເຈົ້າກໍຈັດແຈງຊື້ເອົາເດີ. ໂດຍ. ແລ້ວກະເງິນໄປໂຮງຮ່ຳໂຮງຮຽນນີ້ ພໍໄດ້ຢູ່ໄດ້ກິນ. ເອົາງ່າຍໆຊະ ເງິນຈຳນວນນີ້ກະເປັນມອບທຶນການສຶກສາສຳລັບທາງເຈົ້າເນາະ. ໂດຍ. ໂອ້ ເອົາ ດີໃຈນຳເດີ ຄັ້ງແລກເດ້ນີ້ເນາະ. ໂດຍ. ເອົາ ຖືວ່າລອບທີສາມນີ້ ພົບທາງນ້ອງເພິ່ນກະທາງຜູ້ໃຫຍ່ທີ່ບໍ່ແຊງ ອັນເພິ່ນ ທາງອ້າຍເພິ່ນໃຫ້ມາຖາມຫາຫັ້ນແຫຼະ. ມື້ນີ້ກະນີ້ແຫຼະເດີ ເພິ່ນມາສົ່ງໃຫ້ ອ້າຍມາມອບເປັນຕົວແທນອີກເນາະ ຈາກອ້າຍ ຫຼືວ່າທາງພີ່ໄພທິບ ຈາກສະໝຸດປາການ ຢູ່ທາງຝັ່ງໄທ ພີ່ນ້ອງເອີຍເນາະ. ໂອ້ຍ ເອົາ ມີແຕ່ວ່ານົບມືລູກ ຝາກຂອບອົກຂອບໃຈເພິ່ນແດ່ເດີ ອວຍພອນອວຍໄຊໃຫ້ທາງ ເອີ້ນນ້າກໍໄດ້ເນາະ ເຈົ້າເອີ້ນນ້າໄພທິບເດີ ໂດຍ ໄພທິບຈາກສະໝຸດປາການ ອ່ະເນາະ. ຂອບໃຈເດີ. ນ້າໄພທິບ ນ້າໄພທິບ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ເຮັງ ຂໍໃຫ້ຖືກເລກຖືກຫຍັງ ຂໍໃຫ້ລວຍເດີ. ຂໍໃຫ້ຢູ່ດີມີແຮງ. ໂດຍ. ເອົາວ່າຕາມບໍ່ແຊງກໍໄດ້ ອັນຂອບອົກຂອບໃຈທາງນ້າໄພທິບ. ຂອບອົກຂອບໃຈທາງນ້າໄພທິບ ຈາກສະໝຸດປາການ ຈາກສະໝຸດປາການ ຂໍໃຫ້ຢູ່ດີມີແຮງ ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ເຮັດວຽກເຮັດງານ ເຮັດວຽກເຮັດງານ ທຸລະກິດ ທຸລະກິດ ກໍປະກອບໃດໆ ປະກອບໃດໆ ກໍຂໍໃຫ້ຈະເລີນກ້າວໜ້າ ຂໍໃຫ້ຈະເລີນ ຮຸ່ງເຮືອງ ຮຸ່ງເຮືອງ ທົ່ວປີ ທົ່ວປີ ແລະຕະຫຼອດໄປ ຕະຫຼອດໄປ ທີ່ໄດ້ມອບທຶນໃຫ້ທາງນ້ອງ ທີ່ໄດ້ມອບທຶນໃຫ້ທາງນ້ອງ. ນັ້ນແຫຼະພີ່ນ້ອງເອີຍ ກະມີແຕ່ຄຳອວຍພອນອວຍໄຊຫັ້ນແຫຼະພີ່ນ້ອງເນາະ. ໂດຍ. ທີ່ຈະຕອບບຸນແທນຄຸນທີ່ເພິ່ນຊົດຊ່ອຍເນາະ. ໂດຍ. ນີ້ກະເພິ່ນຜ່ານຊົມຜ່ານໃນຊ່ອງຈັ່ງຊີ້ ເພິ່ນກໍຝາກມາໃຫ້ທາງອ້າຍເປັນສະພານບຸນໃຫ້ເນາະ. ໂດຍ. ເອົາ ຈັ່ງໃດກະຫັ້ນແຫຼະພີ່ນ້ອງເນາະ ໄດ້ຮັບໄດ້ເຖິງແລ້ວເດີເນາະ ທາງອ້າຍໄພທິບເນາະ ຈາກສະໝຸດປາການຢູ່ທາງຝັ່ງໄທເຮົາເນາະ ພີ່ນ້ອງເນາະ. ໂດຍ. ເອົາ ຈັດເອງ ຈັດແຈງເອງເລີຍຊຸມເຈົ້າບາດນີ້ເດີ. ໂດຍ. ຂຶ້ນເອົາໄປມ້ຽນເທິງພຸ້ນແຫຼະເນາະ. ເອົາ ຍິນດີນຳເນາະ. ມາ ບາດນີ້ມືກ້ອງເຮົາອົດບໍ່ໄດ້ ຢາກເວົ້ານຳຕະຫຼອດທາງນີ້. ໂອ້ຍ ເນາະ ພາກັນເຮັດຢູ່ເຮັດກິນເດີຊຸມເຈົ້າ ບາດນີ້ເດີ. ໂດຍ. ເອົາ ສາມີແຕ່ວ່າບໍ່ຊຽງຊິເດີນທາງກ່ອນເດີ. ໂດຍ. ດຽວມື້ໜ້າມື້ໃນ ຄັນມີໂອກາດແລ້ວຊິມາຢ້ຽມຢາມຖາມຂ່າວໃໝ່ເນາະ. ໂດຍ. ເອົາ ຍົກມືສະບາຍດີທາງພີ່ນ້ອງກ່ອນເນາະ. ສະບາຍດີ. ໂອເຄ ເອົາ ໃຊ້ໄມເດີ ຂໍໄມນະ. ເອົາ ເອົາໄດ້ເນາະ. ໄປພີ່ນ້ອງ. ມື້ອື່ນເຂົາມີວຽກໄດ໋. ບໍ່ເປັນຫຍັງລະ ພຸ້ນລະ ຄັນວ່າອ້າຍມາກະຊິນັ້ນດອກ ເພິ່ນເຮັດວຽກເຮັດງານເນາະ ຊ່ອຍງານດອງເຂົາເຈົ້າ. ໄປແຫຼະພີ່ນ້ອງເນາະ ລາກັບພາບບັນຍາກາດ. ນີ້ກະເຮືອນຂອງທາງນ້ອງເພິ່ນພີ່ນ້ອງເນາະ ຢູ່ນຳກັນຕັ້ງ 12 ຄົນ. ປ້າ ຖືວ່າຄອບຄົວໃຫຍ່ເນາະພີ່ນ້ອງເນາະ. ແຕ່ວ່າຕ່າງຄົນກໍຕ່າງຫາເຮັດວຽກເຮັດງານຊ່ອຍກັນທຳມາຫາກິນ. ເນາະ ຖືວ່າມື້ນີ້ກໍເປັນມື້ດີມື້ງາມສຳລັບທາງນ້ອງແມັກເນາະພີ່ນ້ອງເນາະ. ໂຊກຫຼົ່ນທັບຄັ້ງແລກໃນຊີວິດເນາະ ຈາກທາງພໍ່ ຈາກນ້າໄພທິບເນາະ ຢູ່ທາງສະໝຸດປາການເນາະ. ຂອບອົກຂອບໃຈນ້າຫຼາຍໆເດີເນາະ ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດເນາະ. ວຽກງານປະກອບໃດກໍຂໍໃຫ້ຈະເລີນກ້າວໜ້າ ແລະ ຮຸ່ງເຮືອງຕະຫຼອດປີ ແລະ ຕະຫຼອດໄປເນາະ. ໄປຫັ້ນແຫຼະເນາະ ບໍ່ຊຽງລາໄປກ່ອນເດີພີ່ນ້ອງເດີເນາະ ຫາກິນເຂົ້າກິນນ້ຳກ່ອນ ພົບເຈີກັນໃນຄລິບໜ້າເນາະ. ຄລິບນີ້ລາໄປກ່ອນ ບາຍບາຍພີ່ນ້ອງເນາະ ສະບາຍດີ.